ສະບາຍດີ, ມື້ນີ້ເຮົາຈະມາປີ້ງປາເນາະ, ປານິນສົດໆ ມາແຕ່ໜອງ. ຂ້ອຍໃສ່ຂະໜໍ່ເພື່ອເພີ່ມຄວາມຫອມຊື່ໆເດີ, ໃສ່ເກືອແປ້ງນົວຕາມປົກກະຕິເນາະ, ແລ້ວກໍມາປີ້ງເລີຍ. ບັດນີ້ຂ້ອຍຊິພາຊຸມເຈົ້າໄປເດັດຜັກເນາະ, ໄປເຮັດແຈ່ວເດີ. ອັນນີ້ຜັກບົ່ວເນາະ, ປ້າວຽງປູກ, ແມ່ເຖົ້າປູກ. ເດັດໆແບບນີ້ເດີ, ມັນຈັ່ງໄດ້ກິນຫຼາຍເທື່ອເນາະ. ບັດນີ້ເຮົາຊິໄປເດັດໝາກເຜັດກັນເນາະ, ໝາກເຜັດກໍປອດສານພິດເດີ, ຜັກບົ່ວກໍປອດສານພິດເນາະ. ນີ້ທຳມະຊາດ ແມ່ເຖົ້າປູກໄວ້. ຫຼັງຈາກດັງໝາກເຜັດແລ້ວເນາະ, ເຮົາກໍເອົາເມືອໄດ້ບັດນີ້ ມາເບິ່ງປີ້ງປາກ່ອນເດີ. ຢ້ານມັນໄໝ້ເນາະ, ມົວແຕ່ໄປເດັດໝາກເຜັດໝາກພາຍ. ຈີ່ຜັກໄດ້ບັດນີ້, ຈີ່ໝາກເຜັດໄດ້ບັດນີ້. ຫຼັງຈາກຈີ່ແລ້ວແລ້ວກໍເອົາໝາກເຜັດເນາະ, ໃສ່ແປ້ງນົວບັດນີ້, ໃສ່ຜັກໂຕເຮົາອັນນັ້ນໄວ້ເນາະ, ຕຳບັດນີ້. ຕຳມັນໝຸ່ນແດ່ແລ້ວ, ແລ້ວກໍໃສ່ຕອນປາແດກເນາະ, ແລ້ວກໍນ້ຳປາແດກເດີ. ຫຼັງຈາກນັ້ນກໍແລ້ວເນາະ, ໄປເບິ່ງປີ້ງປາເຮົາໄດ້ບັດນີ້. ສຸກແລ້ວເດີນີ້ເດີ, ພ້ອມເສີບທັນທີ. ມາເດີ ມາກິນເຂົ້ານຳກັນ.